ແລະ ໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ສະຫາຍ ຄິມ ຈົງອຸນ ເລຂາທິການໃຫຍ່ພັກແຮງງານເກົາຫຼີ ປະທານກິດຈະການແຫ່ງລັດແຫ່ງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ກໍໄດ້ສົ່ງໂທລະເລກອວຍພອນເຖິງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຊິ່ງມີເນື້ອໃນດັ່ງນີ້. ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ຂ້າພະເຈົ້າຂໍສົ່ງຄຳອວຍພອນອັນປະເສີດ ແລະ ຄຳຊົມເຊີຍອັນອົບອຸ່ນ ມາຍັງສະຫາຍ ແລະ ຜ່ານສະຫາຍໄປຍັງຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ແລະ ສະມາຊິກພັກທຸກທົ່ວໜ້າ. ການສ້າງຕັ້ງພັກປະຊາຊົນປະຕິວັດລາວເປັນເຫດການທາງປະຫວັດສາດທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງໃນການກຳນົດຊະຕາກຳຂອງປະຊາຊົນລາວ ແລະ ເປັນຈຸດປ່ຽນທີ່ສຳຄັນໃນການຕໍ່ສູ້ເພື່ອລົບລ້າງການປົກຄອງຂອງຕ່າງຊາດ ແລະ ສ້າງຕັ້ງລະບອບປະຊາທິປະໄຕປະຊາຊົນ. ຂ້າພະເຈົ້າຂໍສະແດງຄວາມຫວັງວ່າ ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ໂດຍມີສະຫາຍເປັນແກນນຳ, ປະຊາຊົນລາວຈະຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງມີໄຊ ແລະ ສາມາດບັນລຸເປົ້າໝາຍໃນການສ້າງສາປະເທດຊາດ, ໃນການສ້າງສາປະເທດສັງຄົມນິຍົມ. ຂ້າພະເຈົ້າເຊື່ອໝັ້ນວ່າ ສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງພັກ ແລະ ສອງປະເທດຂອງພວກເຮົາຈະສືບຕໍ່ໄດ້ຮັບການເສີມຂະຫຍາຍໃຫ້ຍິ່ງໆຂຶ້ນກວ່າເກົ່າ, ຕາມຈິດໃຈທີ່ໄດ້ຕົກລົງກັນໃນການພົບປະຂອງພວກເຮົາໃນເດືອນຕຸລາປີຜ່ານມາທີ່ນະຄອນຫຼວງພຽງຢາງ. ຂໍອວຍພອນໃຫ້ສະຫາຍຈົ່ງມີສຸຂະພາບເຂັ້ມແຂງ ແລະ ປະສົບຜົນສຳເລັດອັນໃຫຍ່ຫຼວງກວ່າເກົ່າໃນໜ້າທີ່ວຽກງານອັນມີກຽດຂອງສະຫາຍ.